ກົບເປັນສັດທີ່ມີຊີວິດຊະນິດໜຶ່ງ ເຊິ່ງເປັນສັດເຄິ່ງບົກເຄິ່ງນ້ຳທີ່ຈັດຢູ່ໃນຊັ້ນແອມຟີເບຍ ຫຼື ຄລາສແອມຟີເບຍ. ເປັນສັດທີ່ນິຍົມໃຊ້ໃນການສຶກສາ. ກົບເປັນສັດທີ່ມີກະດູກສັນຫຼັງທີ່ມີລະບົບອະໄວຍະວະຄ້າຍຄືສັດທົ່ວໄປ ເຊັ່ນ ງູ, ໄກ່, ໝາ, ແມວ ລວມເຖິງມະນຸດຂອງຄົນເຮົາ. ກົບທີ່ສາມາດອາໄສຢູ່ໃນນ້ຳ ແລະ ເທິງບົກກໍໄດ້. ກົບເປັນສັດທີ່ປະສົມພັນພາຍນອກ. ກ່ອນເຮົາຈະຜ່າຕັດກົບ, ກ່ອນອື່ນໝົດເຮົາຕ້ອງເຮັດໃຫ້ກົບສະຫຼົບ ຫຼື ຕາຍກ່ອນ. ເຮັດໃຫ້ກົບສະຫຼົບມີຫຼາຍວິທີ, ແຕ່ວິທີງ່າຍທີ່ສຸດກໍຄືເອົາກົບໃສ່ຖົງຢາງ, ປ່ອຍຄາບອນໄດອອກໄຊເຂົ້າ ແລ້ວອັດຖົງຢາງເພື່ອບໍ່ໃຫ້ອອກຊີເຈນເຂົ້າໄປ. ປະໃຫ້ກົບຢູ່ໃນຖົງຢາງປະມານ 20 ຫາ 30 ນາທີ. ຫຼັງຈາກນັ້ນກໍເອົາກົບອອກມາຫງາຍໃສ່ຝາທາດ. ກ່ອນການຜ່າຕັດກົບ ເຮົາຕ້ອງເອົາແປງໜີບໜັງກົບຂຶ້ນ ແລ້ວເອົາມີດຕັດໄປຫາຂ້າງກະໄຕ ແລ້ວເຮົາຈະເຫັນກ້າມເນື້ອຂອງກົບ ແລະ ຕັດໜັງອອກໄປທາງດ້ານຊ້າຍ ແລະ ດ້ານຂວາ ແລ້ວເຮົາຈະເຫັນກ້າມເນື້ອຂອງກົບ ແລະ ເຫັນເສັ້ນຜ່າກາງຂອງກົບທີ່ເອີ້ນວ່າ linea alba ແລ້ວເຮົາກໍຕັດກ້າມເນື້ອຂອງກົບຂຶ້ນໄປຫາຂ້າງກະໄຕ ເຮັດຄືກັນກັບຕັດໜັງກົບທີ່ຜ່ານມາ. ແລ້ວເອົາແປງໜີບຂຶ້ນໄປ ແລ້ວຈະເຫັນເສັ້ນເລືອດ ເປັນເສັ້ນນ້ອຍໆ ທີ່ຢູ່ເສັ້ນກາງຂອງກົບ ແລ້ວຕັດຂ້າງກະໄຕໃຫ້ຂາດ ແລ້ວກໍຕັດໜັງກ້າມເນື້ອຂອງກົບອອກໄປທາງຊ້າຍ ແລະ ຂວາ ແລ້ວເຮົາຈະເຫັນອະໄວຍະວະພາຍໃນຂອງກົບ. ກົບມີອະໄວຍະວະຫຼາຍອະໄວຍະວະ ເຊັ່ນ ລະບົບອະໄວຍະວະທາງເດີນອາຫານ, ມີທາງເດີນທາງປາກ ແລະ ເຂົ້າສູ່ກະເພາະອາຫານ. ຈະມີຫຼາຍລະບົບຂອງກົບ. ນີ້ຄືຫົວໃຈຂອງກົບ. ຫົວໃຈຂອງກົບມີສາມຫ້ອງ ແລະ ນີ້ຄືປອດຂອງກົບ ມີສອງປອດ ປອດຊ້າຍ ແລະ ປອດຂວາ. ນີ້ກໍຄືໄຂມັນກົບ. ນີ້ຄືຮູທະວານຂອງກົບ. ອະໄວຍະວະພາຍໃນຂອງກົບຈະມີຫຼາຍ. ອັນນີ້ກໍຄືເສັ້ນປະສາດຂອງກົບ ຕິດຢູ່ໄຂກະດູກຂອງກົບ. ກົບສາມາດຫາຍໃຈໄດ້ທັງຜິວໜັງ ແລະ ປອດ ເຊິ່ງຫາຍໃຈຢູ່ໃນຜິວໜັງ 35%, ຢູ່ໃນປອດ 65%. ລະບົບຕ່າງໆຂອງກົບ ມີລະບົບໝູນວຽນເລືອດ, ລະບົບຫາຍໃຈ, ລະບົບຂັບຖ່າຍ, ລະບົບຍ່ອຍອາຫານ, ລະບົບປະສາດ, ລະບົບສືບພັນ. ຂໍຂອບໃຈທັງວິດີໂອນີ້. ວິດີໂອນີ້ກໍຄືການສອນຜ່າຕັດກົບ ແລະ ຮູ້ເຖິງອະໄວຍະວະພາຍໃນຂອງກົບ, ແຕ່ລະລະບົບຂອງອະໄວຍະວະມາເຮັດໜ້າທີ່ຮ່ວມກັນ ແລະ ປະສານງານກັນດີ. ຂໍຂອບໃຈ.